ດີໝູ່ເພື່ອນໝົດທຸກຄົນເຮີ້ຍ ມື້ນີ້ເນາະ ກໍມາຄືເກົ່າ ມາເອົາດອກແຄມ ຄືແບບເປັນຄົນມີເງິນເນາະ ຄືເວົ້າງ່າຍໆກໍຈົນຫັ້ນລະເນາະ ອັນນີ້ແຫຼະຄືຈົນຫັ້ນນະ ແມ່ນຄ່ະ ນີ້ຄື ດຽວນີ້ກໍຍັງນັ່ງພັກຜ່ອນ ບຶດໜຶ່ງກໍຊິໄປເອົາດອກແຄມ ຂຶ້ນໄປຢູ່ເໜືອ ຄືທາງມັນກະຊິຕຶບໆເນາະ ເພາະວ່າມັນເປັນທາງປ່າ ໄປກັນເລີຍ. ນີ້ເຮົາກຳລັງເດີນທາງໄປທາງເໜືອ ຄືມັນລຳບາກ ໂອ້ຍ ເມື່ອຍ. ຕັດ ເຮົາຈະຕັດແລ້ວນະ. ເຮົາຊິກັບແລ້ວ ໄດ້ຫຼາຍເຕີບ ເບິ່ງໜ້າແຕ່ລະຄົນ ຮ້ອນຫຼາຍເນາະ ເມື່ອຍ ບໍ່ມີຕົ້ນໄມ້ເລີຍ. ຕອນນີ້ເຮົາກຽມຊິກັບ ຊິລົງໄປບ່ອນເກົ່ານະ ບ່ອນເອົາຖົງເອົາໄວ້ຫັ້ນນະ. ໃຜເຫັນສົງສານກໍຢ່າລືມກົດຕິດຕາມໃຫ້ເນາະ ບໍ່ເບິ່ງກໍຢ່າ ແຕ່ຂໍໃຫ້ຕິດຕາມ. ທາງທີ່ເຮົາກັບ ຕອນນີ້ເຮົາມາຮອດຢູ່ບ່ອນ ຕອນນີ້ຊິກັບແລ້ວເນາະ ຮອດຢູ່ປາເຫວເລີຍ ເມື່ອຍ ຊິມັດດອກແຄມ. ດຽວນີ້ເຮົາຊິເຮັດການມັດແຄມ ຖ້າມັດເສັດແລ້ວ ເຮົາກໍຊິເມືອ ຊິເມືອ. ມີນັກຮ້ອງຫັ້ນນະ ສຽງກະມ່ວນ ຄັນບໍ່ຢາກພາດ. ສຽງດີໆເນາະ. ອ່ະ ພໍກັນແລ້ວເນາະ ສ່ຳນີ້ເນາະ ຄືນີ້ເຮົາກະຊິກັບກັນແລ້ວ. ຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມ ຢ່າລືມເດີ ສົງສານຂ້ອຍແດ່ ແລ້ວກົດຕິດຕາມໃຫ້ຂ້ອຍແດ່ ຖືວ່າຊ່ວຍຄົນຈົນຄືຂ້ອຍນີ້ນະ ແບບເນາະ ເຮົາຈົນຫັ້ນນະເນາະ ຄົນຈົນກໍອາດຊິ ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຂ້ອຍແດ່ເນາະ. ບາຍບາຍ ພໍ້ກັນໃນຄລິບໃໝ່ເດີ ສະບາຍດີ.